ະບາຍດີທຸກຄົນ, ຢູ່ກັບຂ້ອຍ ໝູນ້ອຍສະຕູດິໂອ. ໃນ EP ນີ້ຂ້ອຍຊິພາທຸກຄົນໄປຮູ້ຈັກກັບ 10 ຂໍ້ມູນກ່ຽວກັບບໍລິສັດນ້ຳຕານມິດລາວຈຳກັດ ທີ່ຫຼາຍຄົນອາດຍັງບໍ່ຮູ້. ກ່ອນອື່ນຢ່າລືມກົດໄລກ໌ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບໍລິສັດນ້ຳຕານມິດລາວຈຳກັດ ຕັ້ງຢູ່ໃນບ້ານແກ້ງແຮດ ເມືອງໄຊບູລີ ແຂວງສະຫວັນນະເຂດ, ແປະກັບເສັ້ນທາງເລກທີ 13 ຫຼື ເສັ້ນທາງຫຼວງສາຍເອເຊຍ AH11. ບໍລິສັດນ້ຳຕານມິດລາວຈຳກັດ ເປັນບໍລິສັດໃນເຄືອຂອງບໍລິສັດນ້ຳຕານມິດຜົນຈຳກັດ, ເຊິ່ງເປັນບໍລິສັດຜະລິດນ້ຳຕານສັນຊາດໄທ ທີ່ໃຫຍ່ທີ່ສຸດໃນປະເທດ ແລະ ໃຫຍ່ເປັນອັນດັບທີສາມຂອງໂລກ. ບໍລິສັດນ້ຳຕານມິດຜົນໄດ້ເຮັດສຳປະທານກັບລັດຖະບານລາວ ເມື່ອວັນທີ 15 ມີນາ ປີ 2006 ໂດຍວາງເສົາເອກໃນຕົ້ນເດືອນກໍລະກົດ ປີ 2007 ແລະ ສຳເລັດໃນເດືອນທັນວາ ປີ 2008, ມີອາຍຸສຳປະທານ 40 ປີ ແລະ ເມື່ອໝົດສັນຍາກໍສາມາດຕໍ່ສັນຍາໄດ້ອີກ 20 ປີ. ເນື່ອງຈາກມີການເປີດນຳໃຊ້ສະພານມິດຕະພາບລາວໄທແຫ່ງທີສອງ ສະຫວັນນະເຂດ ມຸກດາຫານ, ບໍລິສັດນ້ຳຕານມິດຜົນເລີຍແນມເຫັນໂອກາດໃນການຂະຫຍາຍຖານການຜະລິດເຂົ້າມາຍັງ ສປປ ລາວ ແລະ ບໍລິສັດມິດຜົນເອງກໍປະສົບບັນຫາພື້ນທີ່ປູກອ້ອຍບໍ່ພຽງພໍ, ເນື່ອງຈາກວ່າຊາວກະສິກອນສ່ວນໃຫຍ່ຫັນໄປປູກຢາງພາລາ, ມັນສຳປະຫຼັງ ແລະ ໄມ້ຢູຄາລິບຕັສ. ບໍລິສັດມິດຜົນເລີຍຕັດສິນໃຈມາສ້າງໂຮງງານຜະລິດນ້ຳຕານຂຶ້ນທີ່ເມືອງໄຊບູລີ ແຂວງສະຫວັນນະເຂດ ສປປ ລາວ, ໂດຍໂຮງງານຈະຢູ່ຫ່າງຈາກຂົວມິດຕະພາບແຫ່ງທີສອງຢູ່ປະມານ 80 ກິໂລແມັດ. ລັດຖະບານລາວໄດ້ໃຫ້ພື້ນທີ່ສຳປະທານແກ່ບໍລິສັດນ້ຳຕານມິດຜົນຢູ່ປະມານ 62,500 ໄຮ່ ຫຼື ປະມານ 10,000 ເຮັກຕາ, ໂດຍໃຊ້ເງິນລົງທຶນຫຼາຍກວ່າ 2,300 ລ້ານບາດ ແລະ ໄດ້ເສຍພາສີອາກອນໃຫ້ແກ່ລັດຖະບານລາວປີລະປະມານ 700,000 ດອນລາສະຫະລັດ ຫຼື ປີລະ 25 ລ້ານບາດ. ບໍລິສັດນ້ຳຕານມິດລາວ ມີນະໂຍບາຍສົ່ງເສີມໃຫ້ປະຊາຊົນ ຫຼື ຊາວກະສິກອນ ປູກອ້ອຍໃນຮູບແບບ 2+3 ກໍຄືປະຊາຊົນຮັບຜິດຊອບທີ່ດິນ, ແຮງງານ, ບໍລິຫານຈັດການເອງ, ສ່ວນບໍລິສັດແມ່ນຮັບຜິດຊອບທຶນ, ຕະຫຼາດ ແລະ ວິຊາການ, ໂດຍໄດ້ມີປະຊາຊົນເຂົ້າຮ່ວມ 2,200 ກວ່າຄອບຄົວ, ລວມພື້ນທີ່ຢູ່ປະມານ 22,000 ເຮັກຕາ, ເຊິ່ງຈະຄວບຄຸມທັງແຂວງສະຫວັນນະເຂດ ແລະ ແຂວງຄຳມ່ວນ. ບໍລິສັດນ້ຳຕານມິດລາວ ທີ່ຢູ່ໃນກຸ່ມມິດຜົນ ໄດ້ກາຍເປັນບໍລິສັດທີ່ຜະລິດ ແລະ ສົ່ງອອກນ້ຳຕານລາຍໃຫຍ່ທີ່ສຸດໃນ ສປປ ລາວ, ໂດຍ 95% ສົ່ງອອກຕ່າງປະເທດ ແລະ ອີກ 5% ໃຊ້ບໍລິໂພກພາຍໃນປະເທດ. ນ້ຳຕານຈຳນວນ 22,940 ຕັນ ໄດ້ສົ່ງອອກຈາກ ສປປ ລາວ ໄປຍັງສະຫະພາບເອີຣົບ ໂດຍຜ່ານທ່າເຮືອແຫຼມກະບັງ ແລະ ສົ່ງໃຫ້ບໍລິສັດອ່າວໄທຄັງສິນຄ້າຈຳກັດ ດຳເນີນການສົ່ງອອກ ແລະ ໃຊ້ເວລາຂົນສົ່ງປະມານ 40 ວັນ ຈຶ່ງຈະຮອດຈຸດໝາຍທີ່ກຸງລອນດອນ ປະເທດອັງກິດ ເມື່ອວັນທີ 16 ກໍລະກົດ ປີ 2009. ໃນແຕ່ລະປີ, ລາຄາອ້ອຍມີການຂຶ້ນລົງຕາມລາຄາອ້ອຍໂລກ. ປັດຈຸບັນທາງໂຮງງານໄດ້ຮັບຊື້ອ້ອຍໃນລາຄາອ້ອຍສົດຕັນລະ 1,200 ບາດ, ຖ້າຕີເປັນເລດເງິນລາວຊິຢູ່ປະມານ 756,000 ກີບ, ສ່ວນອ້ອຍອິນຊີ 1,269 ບາດ ຫຼື ຕີເປັນເລດເງິນລາວກໍປະມານ 800,000 ກີບຕໍ່ຕັນ. ການເຂົ້າມາລົງທຶນໃນ ສປປ ລາວ ຂອງມິດຜົນ ບໍ່ພຽງແຕ່ສ້າງລາຍໄດ້ໃຫ້ແກ່ລັດຖະບານ, ຍັງເຮັດໃຫ້ພໍ່ແມ່ພີ່ນ້ອງຢູ່ໃນທ້ອງຖິ່ນມີວຽກເຮັດງານທຳ, ເຮັດໃຫ້ປະຊາຊົນມີລາຍໄດ້ຕື່ມອີກ. ບໍລິສັດຍັງໄດ້ສະໜັບສະໜູນການສຶກສາ, ໄດ້ສ້າງຖະໜົນຫົນທາງ, ຝາຍນ້ຳລົ້ນ ແລະ ອື່ນໆ, ເຮັດໃຫ້ທ້ອງຖິ່ນມີຄວາມສະດວກສະບາຍຂຶ້ນກວ່າແຕ່ກ່ອນຫຼາຍ.